ໃນວັນທີ 17 ກັນຍາ 2025 ນີ້, ຄະນະຜູ້ແທນການທະຫານຂັ້ນສູງກອງທັບປະຊາຊົນລາວ ນຳໂດຍທ່ານ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເດີນທາງຢ້ຽມຊົມຫໍພິພິທະພັນປະຫວັດສາດພັກຄອມມູນິດຈີນ ທີ່ນະຄອນຫຼວງປັກກິ່ງ ສາທາລະນະລັດປະຊາຊົນຈີນ. ເນື່ອງໃນໂອກາດທີ່ເດີນທາງມາເຂົ້າຮ່ວມກອງປະຊຸມປຶກສາຫາລືຄວາມໝັ້ນຄົງຊຽງຊານຄັ້ງທີ 12 ແລະ ຢ້ຽມຢາມທາງການທີ່ສາທາລະນະລັດປະຊາຊົນຈີນ ໃນລະຫວ່າງວັນທີ 17 ຫາ 19 ກັນຍາ 2025 ນີ້. ຫໍພິພິທະພັນປະຫວັດສາດພັກຄອມມູນິດຈີນ ເປັນສູນແຫ່ງຄວາມຮູ້ທາງດ້ານປະຫວັດສາດ ແລະ ສະຖານທີ່ທ່ອງທ່ຽວສຳຄັນຂອງຈີນ ທີ່ຕັ້ງຢູ່ນະຄອນຫຼວງປັກກິ່ງ ສາທາລະນະລັດປະຊາຊົນຈີນ, ສ້າງຂຶ້ນມາເພື່ອນຳສະເໜີປະຫວັດຄວາມເປັນມາຂອງພັກຄອມມູນິດຈີນ ແລະ ວັດທະນະທຳຄຸນຄ່າຂອງພັກຄອມມູນິດຈີນໃນຮອບ 100 ປີ. ໃນຫໍພິພິທະພັນແຫ່ງນີ້ ໄດ້ວາງຮູບພາບປະຫວັດກ່ອນການກໍ່ຕັ້ງພັກຊຸມປີ 1920, ການກໍ່ຕັ້ງພັກຄອມມູນິດຈີນຊຸມປີ 1921, ສົງຄາມກາງເມືອງ ແລະ ການຕໍ່ສູ້ກັບຍີ່ປຸ່ນ, ການສ້າງຕັ້ງສາທາລະນະລັດປະຊາຊົນຈີນ 1949, ຄວາມກ້າວໜ້າທາງດ້ານເສດຖະກິດ ແລະ ເຕັກໂນໂລຊີ ແລະ ຄຸນລັກສະນະທາງສະຖາປັດຕະຍະກຳອາຄານທີ່ທັນສະໄໝ ແລະ ມີຄວາມໝາຍທາງປະຫວັດສາດ, ມີເຕັກໂນໂລຊີດິຈິຕອນທີ່ເປັນເຄື່ອງມືສຶກສາປະຫວັດສາດທີ່ສຳຄັນສຳລັບປະຊາຊົນຈີນ ແລະ ນັກທ່ອງທ່ຽວ, ເຊິ່ງສະທ້ອນໃຫ້ເຫັນບົດບາດຂອງພັກໃນການນຳພາສູ່ຄວາມຈະເລີນຮຸ່ງເຮືອງສີວິໄລຂອງຈີນ. ຫໍພິພິທະພັນແຫ່ງນີ້ເປັນສັນຍະລັກຂອງຄວາມພະຍາຍາມຂອງພັກຄອມມູນິດຈີນ ໃນການສ້າງປະເທດຈີນໃຫ້ເປັນປະເທດທີ່ມີອຳນາດ ແລະ ຄວາມສຳເລັດຜົນດ້ານຕ່າງໆ. ໃນໂອກາດດຽວກັນນີ້, ທ່ານ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ຍັງໄດ້ໄປຢ້ຽມຊົມຫໍວາງສະແດງວັດຖຸບູຮານຂອງບໍລິສັດເປົາລີເທັກໂນໂລຊີຈຳກັດ, ພ້ອມທັງພົບປະກັບທ່ານ ຢາງກວາງ ປະທານບໍລິສັດຕື່ມອີກ.